ສຸກສະບາຍດີ FC ສູ່ຜູ້ສູ່ຄົນພີ່ນ້ອງເນາະ ວ່າຝັ່ງໄທຝັ່ງລາວ ຜູ້ທີ່ຢູ່ ກທມ ແລະ ຜູ້ຢູ່ຕ່າງປະເທດພີ່ນ້ອງເນາະ. ມື້ນີ້ກໍຊິພາຍາຍພຸ້ນລະ ໄປຟອກໄຕໃສ່ເລືອດ ຕອນເຊົ້າເດີພີ່ນ້ອງເນາະ. ກໍວ່າຊິພາພີ່ນ້ອງເບິ່ງວ່າເສັ້ນທາງມັນເປັນແນວໃດນະພີ່ນ້ອງເນາະ. ຢູ່ລາວເຮົາກໍສະດວກສະບາຍຄືກັນນັ້ນລະ ກໍມີ ກໍທັນສະໄໝຄືກັນ ຄືບ້ານເພິ່ນຢູ່ດອກ ແຕ່ກໍເຖິງອາດຊິບໍ່ທຽບເທົ່າ ເຖິງອາດຊິບໍ່ທໍ່ ແຕ່ກໍມັນກໍທຽບເທົ່າຢູ່ພີ່ນ້ອງເນາະ. ເສັ້ນທາງການໄປການມາ ມື້ນີ້ກໍຊິພາແມ່ໄປນະເນາະ ກໍຊິເກັບພາບບັນຍາກາດຂ້າງທາງນຳນະເນາະ. ກໍຊິມີພາບບັນຍາກາດຂ້າງທາງນຳ ເກັບໄປໃຫ້ພີ່ນ້ອງໄດ້ເຫັນນະພີ່ນ້ອງເນາະ. ຕອນນີ້ກໍຢູ່ໃນລົດ ກັນຊວນແລ້ວກໍໄປຟອກໄຕທຸກອາທິດນະພີ່ນ້ອງເນາະ ພາເພິ່ນໄປ ທີ່ເປັນໄປຟອກໄຕນະພີ່ນ້ອງເນາະ. ແຕ່ວ່າມື້ນີ້ກໍຊິໄປໃສ່ເລືອດກ່ອນ ໄປພີ່ນ້ອງ ຊິພາພີ່ນ້ອງໄປພຸ້ນລະ. ພີ່ນ້ອງ ບັນຍາກາດເສັ້ນທາງຍາມມື້ເຊົ້າ ຂຽວຊະອຸ່ມເນາະພີ່ນ້ອງເນາະ. ຍາມນີ້ຝົນຕົກໃໝ່ເດ້ ຕົກໃໝ່ ເສັ້ນທາງດີເດ້ພີ່ນ້ອງ ເສັ້ນທາງກໍໄດ້ ເຖິງຊິເປັນທາງແດງແລ້ວມັນກໍດີພີ່ນ້ອງເນາະ. ພຸ້ນລະ ຈົນໄປຮອດສະຫວັນນະເຂດເນາະ ແຕ່ວ່າກໍຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຢູ່ໃນໂຮງບານເນາະພີ່ນ້ອງເນາະ. ເພາະວ່າຫຍັງກໍຊິບໍ່ຖ່າຍໃຫ້ພີ່ນ້ອງເບິ່ງຢູ່ໂຮງບານນະ ມັນຫ້າມຖ່າຍ ເພາະມັນເປັນສະຖານທີ່ຂອງໄອ້ລັດເນາະພີ່ນ້ອງເນາະ ຂອງທາງລາຊະການເພິ່ນຊິຫ້າມຖ່າຍເນາະພີ່ນ້ອງເນາະ. ກໍຊິບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ ສອງຂ້າງທາງ. ໂອ້ຍ ຕົ້ນຕິ້ວ ປົ່ງໃໝ່ພີ່ນ້ອງ ປາດໂທ້ ພໍດີແກງໃສ່ກັບເຫັດແລ້ວ ຕົ້ນຕິ້ວປົ່ງໃໝ່ນັ້ນນີ້. ຍາຍກໍນັ່ງຢູ່ນີ້ ຍາຍ ໂອ້ຍ ເພາະວ່າເນາະ ເນາະ ຕົວນີ້ເນາະ ຫຼາຍໂລ ຕົວນີ້ບໍ່ ພີ່ນ້ອງ ເຮັດໃໝ່ ແບບ ໃສ່ຫວານເອົາຕົວນີ້. ເສັ້ນທາງເລີຍດົງຂະຍຸງອອກມາ. ຜູ້ຢອດເອົາກະຮຽບຮ້ອຍພີ່ນ້ອງເນາະ ນ້ຳຝົນຕົກ ຊ່ວງຝົນຕົກ ຢອດເອົາເດ້. ໂດຍສານມັນກະ ຊິເຂົ້າຕົວເມືອງແລ້ວເດ້ ຊິເຂົ້າຮອດຕົວເມືອງ ຮອດຫຍັງກໍບ້ານຊອກນີ້ ບ້ານຊອກກວ້າງ ບ້ານຊອກຫ້ວຍ ດຽວໄປບ້ານຫ້ວຍ ບ້ານຊອກພຸ້ນແຫຼະເນາະ. ມັນເປັນເຂດຊຸມຊົນ ເສັ້ນທາງຊິເຂົ້າສະຫວັນ ເອີ້ນຫ້ວຍຫຍັງ ຫ້ວຍສະໂມງບໍ ຫ້ວຍຕົວໜ້ານີ້. ໂອ້ ບັນຍາກາດສອງຂ້າງທາງພີ່ນ້ອງ ບັນຍາກາດສອງຂ້າງທາງ ທາງຊິເຂົ້າສະຫວັນນະເຂດເດີພີ່ນ້ອງເດີ. ກໍຊິເຂົ້າໄປໂຕເມືອງສະຫວັນບາດນີ້. ເຂົ້າໃນຕົວເມືອງສະຫວັນ ກຳລັງເຂົ້າເສັ້ນນີ້ ເຂົ້າເສັ້ນນີ້. ໃນຕົວເມືອງມັນກໍຈະເລີນແລ້ວ ເລີ່ມຈະເລີນແລ້ວ ກຳລັງນະພີ່ນ້ອງເນາະ. ຄ່ອຍເປັນຄ່ອຍໄປ ຄ່ອຍພັດທະນາໄປ. ບັນຍາກາດຍາມເຊົ້າ ແຂວງສະຫວັນນະເຂດ ໃນຕົວເມືອງ ຕົວແຂວງ. ໂອ້ ໜ້າຈໍເພິ່ນ ສອງຄົນໄປວຽກເນາະ ຄົນກຳລັງໄປການ ຄັນຊິວ່າແລ້ວນີ້ ພີ່ນ້ອງເອີຍ. ກາດຢູ່ໃນຕົວເມືອງສະຫວັນນະເຂດ. ຄົນກຳລັງໄປວຽກໄປການໄປງານເນາະ ໄປການ ມັນບໍ່ຮອດ 8 ໂມງ ຫາກໍ 7 ໂມງປາຍເຊົ້າເນາະ. ນີ້ປະມານນີ້ ບັນຍາກາດຕອນເຊົ້າໆ ຈັບຈ່າຍໃຊ້ສອຍ ຊື້ທຳມາຫາກິນ ເຮັດກັບເຂົ້າຢູ່ນີ້ ຊື້ກັບເຂົ້າກັນເນາະ ຊື້ກັບເຂົ້າໃຫ້ ແວ່ຊື້ກັບເຂົ້າກັນພີ່ນ້ອງ ຂ້າງທາງເບິ່ງກ່ອນ. ລົງຈາກລົດພີ່ນ້ອງ ເວລາຊື້ກັບເຂົ້າ ຊື້ກັບກິນກັນກ່ອນ. ໂອ້ຍ ລົດກໍຫຼາຍໆ ຍາມມື້ເຊົ້າພີ່ນ້ອງເອີຍ ກັບເຂົ້າລິມທາງຂ້າງເບິ່ງນັ້ນ. ເຂົ້າມີຫຍັງຢູ່ ໂອ້ ຫຼາຍຢ່າງເດ້ ມີຊຸບໜໍ່ໄມ້ ຂາຍໄດ້ເດ້ ຊຸບໜໍ່ໄມ້ນີ້ ເອົາ 10 ພັນ ແລ້ວກະປີ້ງໄກ່ ປີ້ງ ໂອ້ ຫຼາຍໆຢ່າງ ມີປີ້ງຕັບນຳພີ່ນ້ອງ. ກັບເຂົ້າເພິ່ນກໍຫຼາຍຢ່າງຢູ່ເດ້ ປີ້ງຕັບ ເອົາປີ້ງຕັບນີ້ລະ. ຫຼາຍໆຢ່າງ ມີສົ້ມໝູ ມີສົ້ມຜັກ ໂອ້ ຫຼາຍໆຢ່າງເນາະພີ່ນ້ອງເນາະ. ມາແວ່ຊື້ນ້ຳພີ່ນ້ອງ ມາເຮັດຮ້ານເຂົ້າປຽກ ໂອ້ ເພິ່ນຍັງໃຊ້ເຕົາຖ່ານ ຍັງໃຊ້ເຂົ້າປຽກ ຍັງໃຊ້ຮ້ານເຂົ້າປຽກຢູ່ ເພິ່ນໃຊ້ເຕົາຖ່ານ ໂອ້. ເຂົ້າປຽກເຕົາຖ່ານເນາະ ມີເຂົ້າປຽກໝູກອບ ໂອ້ ກໍເປັນຫຼາຍໆຢ່າງຢູ່ເດ້ ມີຫຼາຍໆເສັ້ນ ແຕ່ວ່າໃຊ້ເຕົາຖ່ານຢູ່ ໃຊ້ແກັສ. ມາຮອດກາແດງແລ້ວເນາະພີ່ນ້ອງເນາະ ກາດາວແດງ ກາແດງ ຖືວ່າເຮົາຊິເອົາເລືອດມາປັ່ນໃຫ້ຍາຍ ອົງການກາແດງ ເຮົາກໍຊິໄດ້ເອົາເລືອດອອກຊະກ່ອນ ມາບໍລິຈາກພີ່ນ້ອງເນາະ ເອົາເລືອດອອກແລ້ວຈະໃຫ້ຍາຍ ຍາຍກໍນັ່ງໃນລົດແຫຼະ ແລ້ວເອົາເລືອດອອກແລ້ວຈັ່ງໄດ້ເຂົ້າໃຫ້ຍາຍເນາະພີ່ນ້ອງເນາະ. ແມ່ກັບລູກວ່າຊັ້ນເຖາະ ແມ່ກັບລູກມັນກະໂອເຄກັນໄດ້ ມັນກະຢູ່ກັນໄດ້ ເຂົ້າກັນໄດ້ເນາະ ເລືອດມັນເຂົ້າກັນໄດ້ ພີ່ນ້ອງເນາະ. ຄລິບນີ້ກໍສະຫຼຸບໄວ້ສ່ຳນີ້ ຖ່າຍຫຼາຍກໍບໍ່ໄດ້ເນາະພີ່ນ້ອງເນາະ ເພາະວ່າເພິ່ນກໍມີສະຖານທີ່ຕ້ອງຫ້າມນຳ ສະຖານທີ່ລາຊະການເພິ່ນກໍຫ້າມເນາະພີ່ນ້ອງເນາະ. ກໍຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ເນາະພີ່ນ້ອງເນາະ. ກໍພາແມ່ໄປຫາໝໍພີ່ນ້ອງເນາະ ຊ່ວງນີ້ມັນກໍ ມັນເປັນຊ່ວງທີ່ບໍ່ຄ່ອຍໄດ້ລົງຄລິບຍາວເນາະພີ່ນ້ອງເນາະ ຂໍອະໄພນຳ FC ສູ່ຜູ້ສູ່ຄົນເນາະພີ່ນ້ອງເນາະ ມັນບໍ່ຄ່ອຍມີເວລາອີ່ຫຼີ ເພາະວ່າຍັງຄົວນຳແມ່ແດ່ ຫຼິ້ນດົນຕີນຳເນາະພີ່ນ້ອງເນາະ. ຊ່ວງນີ້ກໍຊິ ຄລິບນີ້ສະຫຼຸບໄວ້ສ່ຳນີ້ເນາະພີ່ນ້ອງເນາະ. ຢ່າເຈັບຢ່າຈົນ ສຸກໃຈສຸກກາຍ ສຸກສະບາຍດີ.